ເອີຍ ຕັກ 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 ລະບ່າວກັບຫຼານຊິໄດ້ຫຼາຍປານໃດຫອຍ ເຫັນຕາ ຕາບັກຫຸ່ງ ດົກ ດົກ ໂອ້ຍ ສະບາຍດີ ເກັບບັກກະໂພດ ໂອ້ ເກັບບັກກະໂພດບໍ? ເອີ ພໍ່ຂ້ອຍກໍເກັບ. ສະບາຍດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນ ພົບພໍ້ກັບສາວດາຄືເກົ່າ ຊ່ອງພູລະດາສາວລາວ ມື້ນີ້ພີ່ນ້ອງ ມື້ນີ້ສາວດາອອກມານາ ມາສວນ ມານາແມ່ຍ່າເນາະ ຊິມາຫາຢູ່ຫາກິນຢູ່ນາເຮົານີ້ ກິນແບບທຳມະຊາດພີ່ນ້ອງເອີຍ. ຕອນນີ້ສາວດາກໍອອກມາຮອດທົ່ງນາແລ້ວ ຢູ່ບ້ານນາບອນ ເມືອງເລົ່າງາມນີ້ທຸກຄົນ. ປາດຕິໂທ ພີ່ນ້ອງເອີຍ ເຂົ້ານາຍ່ານີ້ງາມ. ສາວດາຫາກະມາ ອັນນີ້ຈະເປັນຕົ້ນກະໂພດຕາມຄັນນາເນາະ ເພິ່ນປູກ ເຂົ້ານາດຳ ພີ່ນ້ອງ. ສາວດາຊິມາເກັບຫອຍ ໄປໃສ່ຕຳບັກຫຸ່ງ ຄິດຢາກມື້ນີ້ ຊວນບ່າວຄຳຫຼ້າອອກມາກັບຄອບຄົວ ກັບລູກກັບຫຼານ. ພີ່ນ້ອງ ເຂົ້າຈະແມ່ນງາມ ນີ້ ເຂົ້ານາດຳ ກົກກະໂພດ. ເຊື່ອບໍ່ນີ້ປ້າ ນີ້ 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 ນ້ຳໃສໆ ນີ້ ຮະ ເຂົ້າງາມພຸ້ນ ໂອ້ຍ ໜອງບັກໃຫຍ່ ໜອງນີ້ມີບໍ່ເດຫອຍ ໄປເບິ່ງໜອງທີສອງເດ ພຸ້ນ ແມ່ຍ່າກັບຫຼານກະຍ່າງນຳກົ້ນຫຼານ. ກົກອີ່ຫຍັງ? ປົງໄວ້ນີ້ບໍ່? ປົງເຄື່ອງ ຊິລົງເກັບຫອຍ. ໜອງພະຍາເຄນກໍຫຼາຍເດີຫອຍ. ຢູ່ໃນໄຮ່ນາເທິງຫັ້ນເດ້. ມາຮອດໜອງແລ້ວເດ້ພີ່ນ້ອງເອີຍ. ຕັກ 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 ລະບ່າວກັບຫຼານຊິໄດ້ຫຼາຍປານໃດຫອຍ. ໄດ້ບໍ່ອ້າຍຄຳແກ້ວ? ໂອ້ຍ ຄຳແກ້ວໄດ້. ເອີ ເອີ ຈັ່ງໜ້ອຍຂ້ອຍເອົາໃຫ້. ເອົາໃຫ້ແດ່. ໂອ້ຍ ຜູ້ຄົນນ້ອຍໆນີ້ຕັກຫອຍ. ເອົາ ໄດ້ບໍ່? ໄດ້ບໍ່? ໂອ້ ໄລ່ຫອຍຈູບ. ມາ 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 ຜູ້ນີ້ແມ່ໃຫຍ່ກໍໄດ້ບໍ່ແມ່ໃຫຍ່? ນີ້ ໂອ້ ຫາຫອຍພີ່ນ້ອງເອີຍ. ແລ້ວ ເອົາແມ່ ໄດ້ປາຕົວໜຶ່ງ. ນັ້ນ ເອົາແມ່. ໄດ້ບໍ່? ໄດ້ປາຕົວໜຶ່ງ. ເຫັນຕາ ຕາບັກຫຸ່ງ ດົກ ດົກ ຕາບັກຫຸ່ງ. ຮະ ອາຫານເພນ. ຮະ ສາວດາຊິມາຂວດເບິ່ງມັນແກ້ວຖ້າຍ່ານະຄົນ. ຍ່າລາວເກັບຫອຍ ເກັບຫອຍໄປໃສ່ຕຳບັກຫຸ່ງມື້ນີ້. ຜູ້ໄປເກັບກະໂພດນຳພໍ່ພຸ້ນ. ຫັ້ນເດ ອີ່ແມ່ປູກຖົ່ວດຳອີ່ແມ່ບໍ່ນີ້ເຮີ້ຍ. ຕອນນີ້ສາວດາກໍມາຮອດສວນມັນແກ້ວນະ ເປັນສວນດຽວກັນແຫຼະທີ່ສາວດາປູກບັກອືຫະ. ນີ້ເດ ນີ້ໝາກຖົ່ວດຳທຸກຄົນ. ເຮົາຊິປູກ ເພາະວ່າປູກໃສ່ໃນມັນ ຫໍ່ເຂົ້າຕົ້ມເຂົ້າຕອກເຮັດຫວານເນາະ. ນີ້ເດ ເປັນໝາກລະ ໝາກຖົ່ວດຳ. ມາໂທ້ ຜູ້ ງາມ ງາມ. ຍ່າລາວປູກບັກຖົ່ວດຳ. ມີແຕ່ປ່າບັກຖົ່ວດຳໃນນີ້ ຖົ່ວດຳກະພວມງາມ ໜ່ວຍບັກໃຫຍ່ ບັກໃຫຍ່ເດ້ທຸກຄົນເອີຍ. ເຮົາຊິເອົາໄວ້ໃຫ້ມັນແກ່ໃສ່ໃນມັນເຮັດຕົ້ມຫວານ ຕົ້ມເຂົ້າຕົ້ມອີ່ຫຍັງກະໄດ້ເບິດເນາະ. ໝາກຖົ່ວດຳ. ເອົາ ມາເບິ່ງສວນມັນແກ້ວເຮົາບັດນີ້ພີ່ນ້ອງ. ໄປ ປັນຫົວຢູ່ບໍ່ເດເນາະ ຫຍ້າຫຼາຍໂພດ. ຮອດໝູກຮອດມັນ. ນີ້ເດ ຫົວໜ້ອຍ ຖ້າຫັ້ນແຫຼະລູກ ທັນໄດ້ໃຫຍ່ທຸກຄົນເອີຍ ຫົວມັນແກ້ວ. ເກັບສາລອຍ ເພາະມັນແກ້ວບໍ່ທັນໃຫຍ່ພີ່ນ້ອງ. ຢ່າເຮັດ ມັນອ່ອນ ມາພີ້ລູກ ມັນອ່ອນລູກ ມາພີ້ ມາພີ້. ນີ້ຈະເປັນແນວບັກອືໃຫຍ່ທຸກຄົນ ຄັດບັກອືໃຫຍ່ໂຊດານີ້ ໂຕໂຊດາປູກ ມັນຍັງໜ້ອຍຢູ່ ກຳລັງຂຽວ. ພຸ້ນເດເນາະ ກະຊິເປັນຫຼາຍເຕີບຢູ່. ອັນນີ້ກະຈະມີແຕ່ປ່າບັກອືໃຫຍ່ເລີຍ ມັນບໍ່ທັນພໍຂາຍນະ ມັນຍັງອ່ອນ. ໂອ້ ນີ້ເອົາກະໂພດນີ້ ເອົາກະໂພດນີ້ເມືອປີ້ງ ຈັ່ງຊິໄດ້ຈີ່ ໜ່ວຍໃຫຍ່ເດ້ພີ່ນ້ອງ ສາລອຍ. ລາເຮົາປອກບາດນີ້ ນີ້ພີ່ນ້ອງ ໝາກກະໂພດ ບັກສາລອຍ ປອກເອົາລູກ ປອກເອົາເມືອໜຶ້ງ ປອກເອົາ ປອກເອົາລູກ ປອກເມືອໜຶ້ງເດີ. ເບິ່ງແມ່ເບິ່ງ ໂອ້ ນີ້ແກ່ແລ້ວເດ. ນີ້ ປອກເອົາ ນີ້ເກັບເມືອໜຶ້ງ ປອກເອົາລູກ ເກັບຖ້າພໍ່. ສະບາຍດີ. ເກັບໝາກກະໂພດ. ໂອ້ ເກັບໝາກກະໂພດບໍ? ພໍ່ຂ້ອຍບໍ່ເກັບ. ໂອ້ ເຈົ້າຊິເອົາໄປເຮັດຈັ່ງໃດກິນ? ໜຶ້ງ. ໂອ້ຍ ຢ່າຊິເອົາໄປໜຶ້ງກິນ. ໂດຍ. ໂດຍ. ປອກ ປອກ ເຈົ້າຊິປອກເອົາບໍ? ປອກເອງ. ໂອ້ ເກັ່ງເນາະ. ຂາຍບໍ? ບໍ່ລະ? ແມ່ ແມ່ຍັງ. ຂາຍ. ປອກເອົາ. ບ່າວຄຳຫຼາຍັງລົງໄປຮັບເອົາຫຍ້າຢູ່ໜອງ ລາວເກັບຫອຍເນາະ. ສາລາກະມາປອກກະໂພດຖ້າ. ເອົາປອກເອົາເມືອໜຶ້ງເລີຍ ເຮົາບໍ່ເອົາເມືອ. ຢູ່ໄຮ່ຢູ່ສວນຄືເກົ່າພຸ້ນນີ້ພີ່ນ້ອງ ລົມເຢັນໆ. ໂອ້ຍ ລະປອກກ້ອງໄວ້ ຫາກ້ອງໄວ້. ໂອ້ ເກັ່ງ ເກັ່ງ ເກັ່ງເດີ. ເອົາຂະໜົມເກັ່ງ ຂະໜົມເກັ່ງເດີ. ເກັ່ງຈັງເລີຍ. ສະບາຍດີພໍ່ແມ່ພີ່ນ້ອງ. ແຕ່ວ່າເກັບກະໂພດ. ເກັບກະໂພດ ມັນແກ້ວກໍໄປຈົກເບິ່ງ ຍັງຫົວນ້ອຍພີ່ນ້ອງເອີຍ. ນີ້ເດ້ ຫົວບໍ່ໃຫຍ່. ສາລາຖ້າຫົວມັນໃຫຍ່ຈັ່ງຊິມາກົນນະ. ລົກ ລົກ ລົກ. ແກ້ວເລີຍ. ເດ້ ຂ້ອຍແກ້ວນີ້ ຊ່ຳນີ້ມືກໍມີ. ໂອ້ຍ ກໍເລີຍບໍ່ຟ້າວເກັບເພິ່ນ ໃຫ້ເພິ່ນໃຫຍ່ກວ່ານີ້ກ່ອນ. ໜ້າຊິປະມານເດືອນໜ້າເນາະ ຄືຊິໃຫຍ່. ມັນແກ້ວເຮົາ ໄດ້ເຂົ້າໂພດມື້ໜຶ່ງບັດນີ້. ໂອ້ ເອົາຄຳຫຼາຍັງໄປເອົາແມ່ຍ່າເກັບຫອຍຢູ່ພຸ້ນ. ໄປເອົາບັກຫຸ່ງມາຕຳເລີຍ. ໂອ້ ໂຕນີ້ຄືອ່ອນແທ້ ນັ້ນລະ. ອ່ອນໆ ພີ່ນ້ອງເອີຍ. ອອກເດ້. ລະວັງຢູ່ຄົບຂາ ເອົາຂາເຈົ້າຂຶ້ນມາ ເອົາຂາຂຶ້ນພີ້ ເອົາຂາຂຶ້ນພີ້. ຫຍັບເຂົ້າມາ ເອົາມານະ. ເອົາມາ ຊິບອກໃສ່ໝໍ້ມັນ ໝໍ້ມັນສາຍແມ່. ພໍ້ບັກກະໂພດແຂ້ວໂຫວ່ບໍ່? ໂອ້ຍ ນ້ອງໄຂ່ມຸກພໍ້ກະໂພດແຂ້ວໂຫວ່. ເອີຍ ໂຍກລູກ ໂຍກໃຫຍ່ ແມ່ຕີໃຫ້. ໃສແຂ້ວໂຫວ່ຫະ ໃສແມ່ເບິ່ງເບິ່ງ ກະໂພດແຂ້ວໂຫວ່ຫະ ໃສ. ອັນນີ້ງາມພີ່ນ້ອງ ເຕັມ. ໃສກະໂພດແຂ້ວໂຫວ່ຫະ ເອົາມາເບິ່ງ. ວ້າຍ ພໍ້ກະໂພດແຂ້ວໂຫວ່ ໄປເອົາມາເບິ່ງແຂ້ວໂຫວ່ຫະ. ອໍ ໂຕນີ້ບໍ່ເອົາດອກລູກ. ນີ້ລະພໍ້ກະເປັນ ວ້າຍ ພໍ້ແຂ້ວໂຫວ່ອີກແລ້ວ ພີ່ນ້ອງ. ກະໂພດແຂ້ວໂຫວ່ ໄຂ ຂ່ມຸກບໍ່ໝານ ພໍ່ກໍໂພດແຂ້ວໂບ ພີ່ນ້ອງເອີຍ. ເອີຍ ນີ້ ແຂ້ວໂບຄືຄົດອີ່ຫຼີ ດີ ດີ ດີ. ນີ້ແມ່ ນັ້ນ ນັ້ນ ນີ້ ເອີ ໃສເຈົ້າແຂ້ວໂບບໍ່? ວ້າຍ ຂອງອີ່ຫຼ້າໂບບໍ່? ວ້າຍ ຂອງໄຂ່ມຸກສວຍ ແຂ້ວໂບໂບເຮີ້ຍ. ໂອ້ ເກັ່ງ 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 ຮະ ເກັ່ງຈັງເລີຍ. ເອົາເບິ່ງໜ້ອຍ ງາມເນາະ ຂອງເຈົ້າແຂ້ວໂບໂບເນາະ. ງາມເນາະ ເອີ ສວຍ ນີ້ ນີ້ ໂອ້ ສີນີ້ສວຍ. ປອກແລ້ວແລ້ວ ມັນບໍ່ທັນໃຫຍ່ ສາວດາເລີຍບໍ່ໄດ້ຫຼົກມັນ ມັນຍັງໜ້ອຍ. ແມ່ ມັນກໍ ມັນເປັນຫຍັງອະ? ນີ້ ກະໂພດສີແຫຼນີ້. ສີແຫຼ ສີແຫຼບໍ່ນ້ອງໄຂ່ມຸກໃສ? ເອີ ໂອ້ ສວຍເນາະ. ເອົາເມືອໜຶ້ງກິນ ຢ່າຫັກຕິລູກ ເອົາເມືອໜຶ້ງກິນ. ນີ້ກໍສີແຂ ສີແຂຄືກັນບໍ່? ດັບໜ້ອຍ. ກະໂພດສີແຂ. ມາລະເກັບເອົາໄປເມືອໜຶ້ງເຮົາບາດນີ້. ເອີ ໄດ້ຫຼາຍບໍ່ຫອຍ? ຫຼາຍ. ເອີ ເຄິ່ງຂອງ. ເອີ ເອົາຕິ ເອີ ເອົາໃສ່ລູກ ມັນແກ້ວຈະ ເອົາໃສ່ມັນແກ້ວ ໃຫ້ຄຳແກ້ວ ຜູ້ໄອ້ຄຳແກ້ວໄປເອົາມັນຢູ່ພຸ້ນ ຢູ່ກະລ່າງຫັ້ນ ແກ້ວ ກັບຫອຍ ເອົາໃສ່ໃຫ້ຄຳແກ້ວ ຫອຍ. ເອີ ເກັບເອົາລູກ ໄປເກັບຫອຍແລ້ວ ເຮົາເອົາເມືອໜຶ້ງຖຽງເຮົາບາດນີ້ ເດ້ລະມັນ. ມັນ ເອົາໄປບາດນີ້ ຫາມາເອົາ. ເອີ ປາດລຸຍນ້ຳໜອງບາດນີ້. ໂອ້ຍ ທາງອອກແຕ່ສວນພີ່ນ້ອງເອີຍ ລຸຍນ້ຳໜອງ.